ສະບາຍດີພໍ່ລູກຫ້າ. ເອົ້າ ຊິແລ້ວແຫຼະເນາະ. ໂດຍ ເຜີແປັບດຽວ ເຈົ້າເອົາເຂົ້າໂລດ ບາດນີ້ລູກລຳລຽງມາໃຫ້. ໂດຍ ລູກລຳລຽງມາໃຫ້ກັບເມຍ ພີ່ນ້ອງເອີຍ. ແລ້ວອັນນ່າ ທາງພໍ່ເພິ່ນເປັນຄົນລຽງ ລຽງແລ້ວນີ້ກໍຊິໄປກິນເຂົ້າເນາະ. ໂດຍ ຊິໄປກິນເຂົ້າ ແລ້ວກໍຊິໄປເອົາໄມ້ຕໍ່ ພີ່ນ້ອງເອີຍ. ໂດຍ ເອົາປາຍໄມ້ທີ່ເພິ່ນນັ້ນຕັດ ອັນເຮັດເຮືອນລົດໄຖຫາ ພີ່ນ້ອງເອີຍ. ໂອ້ ຖືວ່າສຸດຍອດເລີຍ ພີ່ນ້ອງເອີຍ. ອັນນີ້ໂປະຈັກມື້ນີ້ ສົມມຸດວ່າແລ້ວນີ້? ປະມານ 2-3 ຊົ່ວໂມງ. ໂປະຫັ້ນໃດ? ໂດຍ. ໂອ້ຍ ມັນກໍງ່າຍຕົວະຊະເນາະ ມັນຫຼາຍຄົນເຮັດເນາະ. ໂດຍ ໂດຍ. ມັນກໍສ່ຳອັນປວກກໍ່ເຮືອນນັ້ນແຫຼະ ພີ່ນ້ອງເອີຍ ນີ້ຫາເນາະ. ອັນນີ້ພັດວ່າຄົນເນາະ ປວກມັນຍັງວ່າໃຊ້ເວລາເນາະ. ໂດຍ. ຄົນນີ້ໃຊ້ເວລາ 2-3 ຊົ່ວໂມງ ຖືວ່າໄວແລ້ວສ່ຳນີ້ເນາະ. ໂດຍ. ໂອ້ ສອງເທື່ອປະສົມ. ເອີ ໄດ້ຂ້າງໜຶ່ງ. ເອີ ແລ້ວເອົາດິນເກົ່າພວກນີ້ໄປປະສົມເນາະ. ໂດຍ. ເອີ ວ້າ ນ້ອງສຸຍ ສະບາຍດີນ້ອງສຸຍ. ສະບາຍດີອ້າຍ. ແມ່ມາໄລ ພີ່ນ້ອງເອີຍ. ໂດຍ ເນາະ ຊ່ວຍພໍ່ແມ່ແບບອັນນ່າອີ່ຫຼີຫຼໍ ພີ່ນ້ອງເອີຍ. ເປັນຕົວຢ່າງທີ່ດີໃຫ້ລູກ ສຸດຍອດ ພີ່ນ້ອງ. ອໍ ແບກໄດ້ນະ ບໍ່ເຈັບຫຼັງເຈັບແອວນະບໍ່ ແມ່ມາໄລ? ອັນນີ້ຫາສູ້ເພື່ອລູກອີ່ຫຼີເນາະ. ໂດຍ. ຄິດເຫັນໜ້າລູກແລ້ວມີແຮງບໍ່? ເອີ ດີໃຈເນາະ ມີກຳລັງໃຈສູ້ເນາະ. ແຖມຍັງອັນຜູ້ໃຫຍ່ເພິ່ນມອບເງິນໃຫ້ອີກ ທາງແມ່ຕູ້ ແຮງມີກຳລັງໃຈເນາະ. ສູ້ເດີ ສູ້ເພື່ອລູກເພື່ອເຕົ້າ ສູ້ເພື່ອອັນອະນາຄົດຂອງລູກຫັ້ນແຫຼະ ພີ່ນ້ອງ. ພີ່ນ້ອງເອີຍ ຄອບຄົວຕົວຢ່າງທີ່ດີ. ໂອ້ໂທ້ ຍອມຮັບເລີຍ ວ່າຫຼານຍັງແບກບໍ່ໄດ້ເດີ ພີ່ນ້ອງເອີຍ ເພິ່ນແບກໄດ້. ແຕ່ເກົ່າໃຫ້ ແຕ່ຫ້ວຍຫັ້ນ ຮະ ແບກຂຶ້ນແຕ່ຫ້ວຍ. ປໍ ແບກຂຶ້ນມາແຕ່ຫ້ວຍພຸ້ນ. ໂດຍ. ເຈົ້ານີ້ເປັນຄົນແບກມານີ້ ແມ່ນອະໄລ? ສອງຜົວເມຍນີ້ແຫຼະ ສອງຜົວເມຍນີ້. ໂດຍ. ໂດຍ. ປໍ ມີແຕ່ທ່ອນໃຫຍ່ໆສ່ຳນີ້. ກໍສ່ຳນີ້ແຫຼະ. ປໍ. ຕັດສ່ຳນີ້ ເອົາຜ້າຕັດ. ເອົາຜ້າຕັດເອົາອີກ. ໂດຍ. ບໍ່ໄດ້ມີອັນຈັກຄືດຽວນີ້ເນາະ. ໂດຍ. ປໍ. ວ່າສະບາຍແລ້ວ. ດຽວນີ້ສະບາຍແລ້ວ ມີກຳລັງໃຈ ມີເງິນພ້ອມອີກເນາະ. ມີເງິນພ້ອມ ມີໄມ້ພ້ອມ. ເອີ ຜູ້ໃຫຍ່ເພິ່ນຊ່ວຍອີກ. ໂອ້ຍ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວ ພີ່ນ້ອງເອີຍ ວາລາກໍຍັງຢູ່ໃນເຮືອນໃນຊານເນາະ ທາງຄອບຄົວພໍ່ລູກຫ້າຄືເກົ່າ ພີ່ນ້ອງເອີຍເນາະ. ເພິ່ນກະຊິໄດ້ລຽງເນາະ ລຽງຟືນເນາະ ລຽງຟືນອັນກໍ່ເຕົາໃໝ່ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ປ້າ ນ້ອຍໆນະກະເກັ່ງອີ່ຫຼີ ພີ່ນ້ອງເອີຍ. ນ້ອງມືດກໍເຮັດໄດ້ ພີ່ນ້ອງເອີຍ. ປ້າ ຜູ້ຊ່ອຍພໍ່ຊ່ອຍແມ່ ພີ່ນ້ອງເອີຍເນາະ ຄອບຄົວນີ້ເນາະ ຖືວ່າສຸດຍອດ ພີ່ນ້ອງເອີຍ. ສົມກັບຄອບຄົວທຸກຍາກອີ່ຫຼີ ພີ່ນ້ອງເອີຍ. ໂອ້ໂທ້ ສະບາຍດີ. ສະບາຍດີ. ເອີ ສະບາຍດີພໍ່ລູກຫ້າ. ເອົ້າ ຊິແລ້ວແຫຼະເນາະ. ໂດຍ. ເຜີແປັບດຽວ ເຈົ້າເອົາເຂົ້າໂລດ ບາດນີ້ລູກລຳລຽງມາໃຫ້. ໂດຍ. ລູກລຳລຽງມາໃຫ້ກັບເມຍ ພີ່ນ້ອງເອີຍ. ແລ້ວອັນນ່າ ທາງພໍ່ເພິ່ນເປັນຄົນລຽງ ລຽງແລ້ວນີ້ກໍຊິໄປກິນເຂົ້າເນາະ. ໂດຍ. ຊິໄປກິນເຂົ້າ ແລ້ວກໍຊິໄປເອົາໄມ້ຕໍ່ ພີ່ນ້ອງເອີຍ. ໂດຍ. ເອົາປາຍໄມ້ທີ່ເພິ່ນນັ້ນຕັດ ອັນເຮັດເຮືອນລົດໄຖຫາ ພີ່ນ້ອງເອີຍ. ໂອ້ ຖືວ່າສຸດຍອດເລີຍ ພີ່ນ້ອງເອີຍ. ອັນນີ້ໂປະຈັກມື້ນີ້ ສົມມຸດວ່າແລ້ວນີ້? ປະມານ 2-3 ຊົ່ວໂມງ. ໂປະຫັ້ນໃດ? ໂດຍ. ໂອ້ຍ ມັນກໍງ່າຍຕົວະຊະເນາະ ມັນຫຼາຍຄົນເຮັດເນາະ. ໂດຍ ໂດຍ. ມັນກໍສ່ຳອັນປວກກໍ່ເຮືອນນັ້ນແຫຼະ ພີ່ນ້ອງເອີຍ ນີ້ຫາເນາະ. ສອງເທື່ອປະສົມ. ເອີ ໄດ້ຂ້າງໜຶ່ງ. ເອີ ແລ້ວເອົາດິນເກົ່າພວກນີ້ໄປປະສົມເນາະ. ໂດຍ. ເອີ ວ້າ ນ້ອງສຸຍ ສະບາຍດີນ້ອງສຸຍ. ສະບາຍດີອ້າຍ. ແມ່ມາໄລ ພີ່ນ້ອງເອີຍ. ໂດຍ. ເນາະ ພຸ້ນ ກັບອັນນ່າ ຜົວເພິ່ນກໍຊື່ລຳພັນ ພີ່ນ້ອງເອີຍ ວ່າລຳພັນ. ໂອ້ ນ້ອງເພັດສະໝອນ. ເອີ ພຸ້ນ ຂົນໄປເບິ່ງຊຸເພິ່ນລຳລຽງມາກ່ອນ ພີ່ນ້ອງເອີຍ. ຊິແລ້ວແຫຼະເນາະ. ໂດຍ. ພຸ້ນ ນ້ອງເພັດສະໝອນ ນ້ອງໆເພິ່ນພາກັນຊ່ອຍກັນພີ່ນ້ອງເອີຍ ຊ່ອຍພໍ່ຊ່ອຍແມ່. ໂອ້ ກະທັງນ້ອຍໆນະ. ສະບາຍດີນ້ອງລຸຍ. ນ້ອງຊຸຍ ສະບາຍດີ. ສະບາຍດີ. ເອົາ ສູ້ໆ ລຸຍ ລຸຍຕໍ່ພີ່ນ້ອງເອີຍ. ຊິແລ້ວແຫຼະເນາະ. ໂດຍ. ເພິ່ນວ່າໂປະ 2-3 ນາທີກໍໄດ້ຈູດແລ້ວ. ໂອ້ຍ ຊັ້ນນັ້ນກໍເປັນເງິນແລ້ວເຕົານີ້ຊັ້ນນະເນາະ. ໂອ້ ຫຸ່ນ ເກັ່ງອີ່ຫຼີອັນນີ້ຮະ ຫົວໜ້າຄອບຄົວ ພາລູກເກັ່ງພີ່ນ້ອງເອີຍ. ເປັນຕົວຢ່າງໃຫ້ລູກໄດ້ດີອີ່ຫຼີ. ປ້ອມເນາະ ມາລາກໍ ອັນນ່າ ບໍ່ຢາກຖ່າຍປານໃດເນາະພີ່ນ້ອງ ເດັກນ້ອຍ ອັນນ່າ ແບບວ່າເຮັດວຽກວ່າຊີ້ເນາະພີ່ນ້ອງ ເພາະວ່າຢ້ານ ອັນນ່າ ຜິດກົດອັນຢູທູບແດ່ ແຕ່ວ່າບໍ່ຄວນໃຫ້ເພິ່ນຊ່ອຍວຽກຊ່ອຍງານອັນນີ້ລະພີ່ນ້ອງເອີຍ. ພໍ່ແມ່ນີ້ແຫຼະພີ່ນ້ອງ ກໍຖືວ່າຊ່ອຍໆກັນພີ່ນ້ອງເອີຍ ຄອບຄົວເພິ່ນ ກໍບໍ່ໄດ້ແມ່ນເປັນການບັງຄັບອີ່ຫຍັງດອກພີ່ນ້ອງເອີຍ. ນ້ອງເພິ່ນຢາກເຮັດເອງ ເດັກນ້ອຍກໍໄດ້ພີ່ນ້ອງເອີຍ ຊ່ອຍພໍ່ຊ່ອຍແມ່ຕາມພາສາເດັກນ້ອຍໄປພີ່ນ້ອງເອີຍ. ນີ້ ເຫັນນ້ອງເພິ່ນມາກໍບໍ່ຢາກຖ່າຍປານໃດພີ່ນ້ອງເອີຍ ເດັກນ້ອຍ. ພຸ້ນ ພາກັນແບກຢູ່ພີ່ນ້ອງເອີຍ. ພຸ້ນ ຊິຖ່າຍໄກໆເອົາພີ່ນ້ອງເອີຍ ເດັກນ້ອຍເຮັດວຽກນີ້ ຢ້ານຜິດກົດຊຸມຊົນອີ່ຫຍັງປະມານນີ້ລະພີ່ນ້ອງ. ອໍ ຊ່ອຍກັນລະພຸ້ນເນາະ. ພີ່ນ້ອງເອີຍ ນ້ອງໆສາມສີ່ຄົນນະ ຊ່ອຍກັນດີອີ່ຫຼີພີ່ນ້ອງເອີຍ. ພຸ້ນ ຖືວ່າສຸດຍອດ ຊ່ອຍພໍ່ແມ່ ຫາຍາກຫຼາຍພີ່ນ້ອງເອີຍເນາະ. ເພາະວ່າຕັ້ງແຕ່ວ່າລາເກີດມານີ້ ເຮົາກໍເຫັນນ້ອງໆເພິ່ນນີ້ແຫຼະພີ່ນ້ອງ ແບບວ່າໂດຍທີ່ແບບພໍ່ແມ່ບໍ່ໄດ້ບັງຄັບ ໂດຍທີ່ແບບພໍ່ແມ່ບໍ່ຕ້ອງບອກຫຼາຍຄຳພີ່ນ້ອງເອີຍ. ຄືເພິ່ນກະຊ່ອຍພໍ່ແມ່ແບບອັນນ່າອີ່ຫຼີຫຼໍພີ່ນ້ອງເອີຍ. ເປັນຕົວຢ່າງທີ່ດີໃຫ້ລູກ ສຸດຍອດພີ່ນ້ອງ. ອໍ ແບກໄດ້ນະ ບໍ່ເຈັບຫຼັງເຈັບແອວນະບໍ່ ແມ່ມາໄລ? ອັນນີ້ຫາສູ້ເພື່ອລູກອີ່ຫຼີເນາະ. ຄິດເຫັນໜ້າລູກແລ້ວມີແຮງບໍ່? ດີໃຈເນາະ ມີກຳລັງໃຈສູ້ເນາະ. ແຖມຍັງອັນຜູ້ໃຫຍ່ເພິ່ນມອບເງິນໃຫ້ອີກ ທາງແມ່ຕູ້ແຮ່ງມີກຳລັງໃຈເນາະ. ສູ້ເດີ ສູ້ເພື່ອລູກເພື່ອເຕົ້າ ສູ້ເພື່ອອັນອະນາຄົດຂອງລູກຫັ້ນແຫຼະພີ່ນ້ອງ. ອັນນ່າ ຫຼາຍຄົນກໍຊື່ນຊົມຊຸມເຈົ້າມາຫຼາຍເດີ. ໂອ້ ຄອບຄົວນີ້ຊິມັ່ງມີສີສຸກໄປເມືອໜ້າ. ຂໍຢ່າໃຫ້ເປັນຄືຄອບຄົວອັນນ່າທີ່ຜ່ານມາເນາະພີ່ນ້ອງ. ຖ້າເປັນຄືວ່າຊະ ໂອ້ ບໍ່ຫຼາ ຍອມຮັບເລີຍວ່າຜິດຫວັງພີ່ນ້ອງເອີຍ ຄອບຄົວທີ່ຜ່ານມາພີ່ນ້ອງເອີຍ. ທັງຄອບຄົວບ່າວແກ້ວບໍ່ ຫຼືວ່າທັງອັນຄອບຄົວທີ່ຊ່ອຍໄປແລ້ວ ກໍບໍ່ຮູ້ຈັກທຳມາຫາກິນພີ່ນ້ອງເອີຍ. ຜິດຫວັງຈົນບໍ່ເຂົ້າໄປຫາພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິຊ່ອຍອີ່ຫຍັງຕໍ່ໄປ ຖ້າເປັນວ່າຊັ້ນ. ມາລະກໍເບິດກຳລັງໃຈພີ່ນ້ອງ. ພີ່ນ້ອງເອີຍ ຄອບຄົວຕົວຢ່າງທີ່ດີ. ໂອ້ໂທ້ ຍອມຮັບເລີຍ ວ່າລະຍັງແບກບໍ່ໄດ້ເດີພີ່ນ້ອງເອີຍ. ເພິ່ນແບກໄດ້ ແຕ່ເກົ່າໃຫ້ ແຕ່ຫ້ວຍຫັ້ນ ຮະ ເອົາ ແບກເອົາຂຶ້ນແຕ່ຫ້ວຍ. ປໍ ແບກຂຶ້ນມາແຕ່ຫ້ວຍພຸ້ນ. ໂດຍ. ເຈົ້ານີ້ເປັນຄົນແບກມານີ້ ແມ່ນອອນໄລ? ສອງຜົວເມຍນີ້ແຫຼະ ສອງຜົວເມຍນີ້. ໂດຍ. ໂດຍ. ປໍ ມີແຕ່ທ່ອນໃຫຍ່ໆຊ່ຳນີ້. ກໍຊ່ຳນີ້ແຫຼະ. ປໍ ຕັດຊ່ຳນີ້ ເອົາຜ້າຕັດ ເອົາຜ້າຕັດເອົາອີກ. ໂດຍ. ບໍ່ໄດ້ມີອັນຈັກຄືດຽວນີ້ເນາະ. ໂດຍ. ປໍ ວ່າສະບາຍແລ້ວ ດຽວນີ້ສະບາຍແລ້ວ ມີກຳລັງໃຈ ມີເງິນພ້ອມອີກເນາະ. ມີເງິນພ້ອມ ມີໄມ້ພ້ອມ. ຜູ້ໃຫຍ່ເພິ່ນຊ່ອຍອີກ. ໂອ້ຍ ແມ່ຕູ້ເພິ່ນຮູ້ບໍ່? ອັນນ່າ ເພິ່ນໄດ້ຍິນຊຸມເຈົ້າເວົ້າເອົາຜ້າຕັດ ແລ້ວກະຕັ້ງໃຈຢາກເຮັດເຕົາວ່າຊີ້. ໂອ້ຍ ເພິ່ນດີໃຈອີ່ຫຼີທີ່ ອັນນ່າ ໄດ້ຊ່ອຍຊຸມເຈົ້າ. ບໍ່ເຄີຍເຮັດກະເຮັດເທົ່າໃດກໍລຸກ. ລຸກກະ ສູ້ຕໍ່ໄປ. ແຕ່ກີ້ເຈົ້າບໍ່ເຄີຍເຮັດເຕົາເລີຍໃດ. ໂດຍ. ເຮັດເທົ່າໃດກໍລຸ. ໂດຍ. ຫ້ວຍ. ຢູ່ໃສກໍ ລຸ ໄດ້ຂາຍ. ບາດນີ້ 2-3 ເດືອນເຮັດຢູ່ໃສກໍ ລຸ. ໂອ້ ສູ້ຕໍ່ໄປ. ນັ່ງໄຫ້ອີກ. ນັ່ງໄຫ້. ນັ່ງໄຫ້. ແຕ່ກີ້ເຕົາລຸນີ້ໃດ. ນັ່ງໄຫ້ ເພາະວ່ານັ່ງໄຫ້ນີ້ ມັນເມື່ອຍ ແຮງ. ເມື່ອຍລະບໍ່ເຮັດໄດ້ຜົນເນາະ. ໄມ້ກໍເຮົາຕັດເອົາມືເນາະ ເອົາມືຜ່າຕັດເອົາ. ກໍເລີຍມັນເມື່ອຍແຮງອະ ກໍໄປແບກເອົາອີກ. ໂອ້. ກໍເລີຍບໍ່ມີບ່ອນຂາຍ. ບໍ່ໄດ້ຂາຍ. ມັນບໍ່ມີຖ່ານຊິຂາຍວ່າຊັ້ນຊະ. ແມ່ນອະ. ບາດນີ້ເຮັດອອກມາກໍມັນລຸ. ໂດຍ. ຖ້າເຕົາອັນນີ້ມັນໄດ້ລຸລົງໄປແຫຼະ ແຕ່ຢ້ານໃດ. ໂດຍ. ໄຟແດງຢູ່ ເຂົ້າໃກ້ກໍບໍ່ໄດ້ເດ້ນີ້. ໂດຍ. ໃສ່ນ້ຳ. ປາຖືກ ປາຖືກເບັດ. ຮະ? ປາຖືກເບັດ. ປາຖືກເບັດ. ສຽງນັກທຸ ບໍ່ແມ່ນ. ໂອ້. ຮະ? ປາຖືກ ປາຕັງໄດ້ບໍ່? ອໍ ສຽງຢູ່ພຸ້ນນະ. ຖາມຢູ່ຜູ້ໃດ? ປາຫຍັງອັນນີ້ຫະ? ປາຄໍ່. ອຸ້ຍ ປາຄໍ່ໃຫຍ່ແລ້ວ ມັນຂຶ້ນມາແຕ່ນີ້ເນາະ. ໂດຍ. ຫ້ວຍ. ຊ່ຳນີ້ ມື້ນັ້ນກໍ ໂອ້ ຫຼຸດອອກຈາກເບັດ. ໂອ້ຍ ສຽງພວກໆ ກິນນີ້ ປາຄໍ່ນີ້ເນາະ. ໂດຍ. ແລ້ວ ຈະເອົາໂດຂຽດເດີ. ໂດຍ ໂດຍ. ໂດຂຽດໄວ້. ໂອ້ ປາມັນຂຶ້ນມາແຕ່ຫ້ວຍເນາະ. ໂດຍ. ເພິ່ນໃສ່ເບັດໄວ້ອີກ ພໍ່ລຸງຫາ. ໂອ້ ດີ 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 ພີ່ນ້ອງເອີຍ. ນີ້ແຫຼະ ຊີວິດທີ່ຜ່ານມາເນາະ. ໂດຍ. ລຳບາກພີ່ນ້ອງເພິ່ນວ່າ ແຕ່ກະບໍ່ຍອມຖອຍເນາະ. ໂດຍ. ກະພໍດີມາພໍ້ທາງອັນທີມງານບ່າວຫຼ້າເນາະ ຫຼືວ່າທາງບ່າວຫຼ້າບ່າວພອນ ກະທີ່ຜ່ານມາກະມີເຂົ້າກິນ ມີຢູ່ມີກິນເພີ່ມຂຶ້ນເດ້. ເຂົ້າສານຊິເບິດແລ້ວບໍ່? ຍັງສອບເຄິ່ງ. ວ້າຍ ສະນັ້ນມື້ອື່ນເອົາລົດໄຖຂ້າມໄດ້ກໍເອົາໄວ້ເລີຍເດີ. ໂດຍ. ຊິຊື້ໃຫ້ພ້ອມ ເພາະວ່າອັນຊິໃຊ້ງົບປະມານຂອງທາງເອື້ອຍຈັນເນາະ ພີ່ນ້ອງ ຊິຊື້ໄວ້ໃຫ້ເພິ່ນ ທີ່ວ່າເພິ່ນບອກໄວ້ແຕ່ດົນແລ້ວແຫຼະ. ແຕ່ຊ່ວງນີ້ຖ້າເກີດເຮົາຊິຊື້ເຂົ້າໄວ້ນີ້ ມັນຢາກເປັນໂມ້ພີ່ນ້ອງເອີຍ ເຂົ້າສານ ເຮົາກໍເລີຍຊິຊື້ໄວ້ໃຫ້ເພິ່ນເນາະ ເພາະວ່າງົບປະມານຂອງບ່າວຫຼ້າ ອັນນະ ເກັບໄວ້ໃຫ້ເພິ່ນຕັ້ງແຕ່ດົນແລ້ວແຫຼະ. ບ່າວຫຼ້າກໍບອກເຈົ້າຂອງເງິນເພິ່ນຢູ່ວ່າເກັບໄວ້ ເອົາໄວ້ຊື້ໃຫ້ເພິ່ນນະ ພີ່ນ້ອງເອີຍ. ນີ້ ອໍ ຊິແລ້ວແລ້ວໄດ໋ບັດນີ້ພີ່ນ້ອງເອີຍ. ກະທ່ອນໃຫຍ່ແບບນີ້ກະເຕັມໄວ ເຕັມໄວເນາະ. ເຂົາກໍໄດ້ ໂອ້ 20 ສອບເນາະ. ໂອ້ ເບິ່ງດູນ້ອຍໆນີ້ກະຮູ້ຈັກຄວາມໄດ໋ພີ່ນ້ອງເອີຍ. ເອົາໄມ້ມາຍື່ນໃຫ້ພໍ່ ພວກເອື້ອຍໆກັບອ້າຍພາເຮັດພີ່ນ້ອງເອີຍ. ເພິ່ນກະເຫັນແລ້ວເພິ່ນກະເຮັດຕາມ ກັບພໍ່ແມ່ເປັນຕົວຢ່າງທີ່ດີເນາະ. ແບກມາແລ້ວກະລ້ຽງເລີຍພີ່ນ້ອງເອີຍ. ອໍ ຍອມຮັບວ່າສຸເພິ່ນແຂງແຮງພີ່ນ້ອງເອີຍ. ບໍ່ມີວັນ ເວລາພັກຜ່ອນເລີຍພີ່ນ້ອງ. ຄົນຢາກໄດ້ຢາກມີເນາະ ຢາກມີຢູ່ມີກິນຫັ້ນແຫຼະພີ່ນ້ອງເອີຍ. ຖ້ານັ່ງຢູ່ຊື່ໆກະບໍ່ມີພີ່ນ້ອງເອີຍ. ອີ່ຕົນເພິ່ນເນາະ ນີ້ແຫຼະພີ່ນ້ອງເອີຍ ຄົນຂະຫຍັນ. ແຕ່ຈັກຊິວ່າຈັ່ງໃດພີ່ນ້ອງເອີຍ. ບັດຄົນບໍ່ຂະຫຍັນພັດໄດ້ດີພີ່ນ້ອງເອີຍ. ຄົນຂະຫຍັນນີ້ບໍ່ຄ່ອຍໄດ້ດີປານໃດພີ່ນ້ອງເນາະ. ອີ່ດູຕົນເພິ່ນຢາກໃຫ້ເພິ່ນມີເຮືອນມີຊານເດ້ພີ່ນ້ອງເອີຍ ຄືເຂົາ. ຈັກຊິເຮັດຈັ່ງໃດວະລະກໍໄດ້. ມີແຕ່ໃຫ້ກຳລັງໃຈເພິ່ນນີ້ແຫຼະ ເອົາທຶນໃຫ້ເລັກໆນ້ອຍໆ ໃຫ້ເພິ່ນໄປຫາ ອັນນີ້ພີ່ນ້ອງເອີຍ. ລະວັງເດີ. ໂອ້ ເຈື່ອນລົງແລ້ວ. ໃຫ້ເພິ່ນໄປຫາເລື່ອຍເອົາແປ້ນເນາະ. ໂອ້ ມັນໜັກເນາະ ຂອບມັນຈົນອັນນ່າ. ພີ່ນ້ອງເອີຍ ນີ້ ມັນຖືກເລື່ອງມັນກໍບໍ່ໄປເດ້. ຕ້ອງຊວນຂຶ້ນໃໝ່ເດ້ດິນເນາະ. ລະວັງເດີຂ້າງນະ. ໂອ້ ດິນຈະນັ້ນເນາະ ໜັກແຮງເດ້ໂຕນີ້ເນາະ. ຂອບມັນພີ່ນ້ອງເອີຍ ຂອບ. ເອົາປັກປາຍຂຶ້ນບໍ່ ຫຼືວ່າຕັ້ງ? ອັນນັ້ນກົກຂຶ້ນເທິງ. ເອົາກົກຂຶ້ນເທິງ. ລອເດີ ທັບກັນ. ເອົາ ເອີ ເຮີ້ຍ ເຮີ້ຍ ຕູດ ບໍ່ ເອົາຕົວນັ້ນອອກກໍໄດ້ເດ້ຫະ ໄມ້ຕົວກາງຫະ. ເອົາຕົວນີ້ອີງເຂົ້າໄປ. ເບິ່ງພີ່ນ້ອງເອີຍ ໂອ້ໂທ້ ນີ້ ສຸດຍອດອີ່ຫຼີອັນນີ້ພີ່ນ້ອງເອີຍ. ໄມ້ແຕ່ລະອັນທີ່ເພິ່ນເຮັດນີ້ ພຸ້ນ ທາງລູກໆກໍຊ່ວຍກັນເອົາດິນອອກ. ເມື່ອກີ້ນີ້ມັນຖືກໄມ້ໃຫຍ່ກິ້ງມາ. ເຮົາຕ້ອງລຽງໃຫ້ມັນແໜ້ນເນາະ ແໜ້ນຂອບມັນນີ້. ຈັ່ງ ເອົາໝໍ້ແໜ້ນກໍມັນບໍ່ໄດ້ເດ້. ໃຄແນ່ແຕ່ວ່າຕັ້ງນີ້ໄດ້. ຖານມັນເນາະ. ໂດຍ ລົ້ມເລີຍນ້ອງຊຸຍ. ຫຍິບອອກ. ໂອ້ ພີ່ນ້ອງເອີຍ ມັນກະຍາກຄືງ່າຍ ງ່າຍຄືຍາກ ພີ່ນ້ອງ ເຮັດເຕົານີ້ເນາະ. ແມ່ນ. ຖ້າເຮົາບໍ່ເປັນນີ້ຍາກເລີຍ ຊັ້ນຊະ. ຖ້າເຮົາເປັນແລ້ວກໍໄຄແນ່ ສະບາຍ. ນີ້ແປັບດຽວນີ້ກໍຊິເຕັມເຕົາແລ້ວ ພີ່ນ້ອງເອີຍ. ນີ້ມີແຕ່ກິນເຂົ້າກິນນ້ຳແລ້ວກໍໂປະໄດ້ນີ້ເນາະ. ໂດຍ. ພີ່ນ້ອງ ດຽວຊິມາເບິ່ງເພິ່ນໂປະ. ສອງຄັນບໍ່? ສອງຄັນລົດພຸ້ນ. ອໍ ໃຫຍ່ອີ່ຫຼີເດ້ນີ້ ເຕົານີ້ເນາະ. ບໍ່ທຳມະດາໄດ໋ນີ້. ໄດ້ 30 ປາຍ ຄັນວ່າອັນນັ້ນເຕັມຄັກ. ຄັນເຕັມຄັກກໍໄດ້. ໂດຍ. 30 ປາຍສອບພຸ້ນ. ໂດຍ. ໂອ້ຍ ເຮັດໃຫ້ມັນໄດ້ 30 ປາຍແຕ່ແມ່ສາ. ກໍຊິເຮັດໃຫ້ອັນນັ້ນຮອດສ່ຳນັ້ນແຫຼະ. ເບິ່ງພີ່ນ້ອງ 30 ປາຍ ສອບລະ 35 ເນາະ. ໂດຍ. ກໍຮອດຍາມແລງກໍຍັງຊິຕັກອອກດິນທີ່ຖົມນີ້. ຊິໄດ້ 30 ປາຍສອບ. ກໍເຮັດສ່ຳນີ້ກ່ອນ. ຫ້ອງນ້ຳມັນ ນ້ຳຊິເຂົ້າ. ພີ່ນ້ອງເອີຍ ພໍໄມ້ ຂວານບໍ່ນີ້ຮະ? ໂດຍ. ແຕ່ກີ້ເຈົ້າເອົາໃສ່ຂວານຕັດນີ້ເນາະ? ໂດຍ ໂດຍ. ຕອນບໍ່ທັນໄດ້ມີເລື່ອຍອັນໃດ? ໂດຍ ໂດຍ. ໂອ້ ຕັດຢູ່ໃສໂຕນີ້ຮະ? ພຸ້ນ ຢູ່ພຸ້ນ. ລຳບາກຂະໜາດກວ່າຈະໄດ້ຕົ້ນໜຶ່ງເນາະ. ໂດຍ ໂດຍ. ຫາຍໃຈຫອບພຸ້ນແຫຼະເນາະ. ໂດຍ ກໍບັກເປັນອັນນັ້ນ ທໍ່ຍັງບໍ່ທັນຕັດ. ຕັດມື້ນັ້ນ. ໂດຍ ຕ້ອງຂອບບຸນຂອບຄຸນແມ່ຕູ້ເນາະ. ໂດຍ ໂດຍ. ທີ່ໃຫ້ອັນ ເພິ່ນມີເລື່ອຍ ໂດຍ ສະຕິງເນາະ ນີ້. ໂດຍ. ພໍມີເລື່ອຍກໍມາຕັດໄປເລີຍເນາະ. ໂດຍ. ໂອ້ ນີ້ວ່າອັນນີ້ວ່າ ພີ່ນ້ອງເອີຍ ລຳບາກ ເພື່ອຊິໄດ້ອັນເຮັດເຕົາແຕ່ລະອັນ ບໍ່ໃຫ້ວ່ານັ່ງໄຫ້ແຕ່ກີ້ ເຮັດໃໝ່ໆເນາະ. ໂດຍ. ລົດໄຖມາ ມາ ເອົາວິນ ເອົາລົດໄຖ. ເອົາລົດໄຖອອກບາດນີ້. ເອົາລົດໄຖກໍໄດ້ ເອົາອັນນັ້ນ. ນີ້ພີ່ນ້ອງເອີຍ ເສຍດາຍເຕົາທີ່ມັນແລ້ວແລ້ວແຫຼະ ພັດອັນນະ ພີ່ນ້ອງເອີຍ ປົກໄວ້ກໍບໍ່ຢູ່ເນາະ ເພາະວ່າອັນນັ້ນມັນຮົ່ວເດ້ພີ່ນ້ອງ. ເປັນດິນຊາຍ ເຂົາເລີຍວ່າຕ້ອງໄດ້ເຮັດໃໝ່ເນາະ. ເວລາເຮັດມັນເປັນດິນຊາຍ. ເພິ່ນວ່າຍັງສອງລົດຊິເຕັມແລ້ວເພິ່ນວ່າ. ໄມ້ທີ່ຕັດອັນ ເອົາມາເຮັດອັນນ່າ ຄານລົດໄຖຫາດພໍບໍ່? ປາຍມັນນະ ເສດມັນນະ. ໂດຍ ພໍແລ້ວ. ພໍເນາະ. ໂດຍ. ໂອ້ ສຸດຍອດ. ຈັກໜ້ອຍແລ້ວຊິໄປເອົາເນາະ. ໂດຍ ໂດຍ. ກິນເຂົ້າກິນນ້ຳແລ້ວເນາະ. ໂດຍ. ທາງອັນນ້ອງອັນນ່າລຸຍກັບນ້ອງຊຸຍແກງອັນເຫັດແລ້ວຮຽບຮ້ອຍແລ້ວເນາະ. ໂດຍ. ແຊບບໍ່? ພໍ່ແມ່ເຮັດວຽກແລ້ວກໍພໍດີໄປກິນເຂົ້າເນາະ. ເພິ່ນພີ່ນ້ອງ ລ້າງມືລ້າງຈີນ ພາໄປກິນເຂົ້າກິນນ້ຳກ່ອນນະ. ຊິພາກັນກິນເຂົ້າບາດນີ້ເນາະ. ໂດຍ ແລ້ວແຫຼະ ຊິສັບໃສ່ຕົງດີ ໆ. ຊິສັບໃສ່ບາດເນາະ. ໂດຍ ສັບໃສ່ແບບໂຕແກງງາມໆ ຫັ້ນນະ ຈະໄດ້. ອັນນີ້ ກໍຈຸອັນນີ້ມັນຈະເປື່ອຍໆ ແຫ້ງໆ ໄຟມັນຂຶ້ນແລ້ວກໍດຽວມັນຊິລຸກ. ຄ້ຳໄວ້ອີກເນາະ. ໂອ້ ມັນຕ້ອງມີໄມ້ຍາວນຳແດ່ເນາະ. ໂດຍ ມາຄ້ຳໄວ້. ມັນເຕັມຈັ່ງໜ້ອຍກໍເອົາໄມ້ຍາວແບບນີ້ແຫຼະ. ເຮັດອັນໂຄງມັນເນາະ. ໂດຍ ບໍ່ໃຫ້ດິນມັນຖະຫຼົ່ມລົງໄປ. ໂດຍ ຈູດນີ້ຊິບໍ່ຍາກປະໂທບໍ່ນີ້? ກໍບໍ່ຍາກກໍໄດ້. ນັ້ນ ຕີນລົດຈັກ. ໂອ້ ຕີນລົດຈັກເນາະ. ເອົາສອດເຂົ້າຈັກສອງຕີນນີ້ກໍ ໂດຍ ໂດຍ ໄມ້ເນາະ. ໂດຍ ເອີ ວ່າ ພີ່ນ້ອງເອີຍ ແລະເຮົາຈູດພໍສະນັ້ນໜຶ່ງ ແລ້ວເຮົາອັດໄວ້ ມັນແຮງອົບ ມັນແຮງແຫ້ງໄວເນາະ. ໂດຍ ໂດຍ ມັນແຫ້ງໄວ. ຂັ້ນຕອນການຈູດ ເຮົາຄິດວ່າປຽກໆ ວ່າຊິ ຖ້າເປັນເຮົານີ້ບໍ່ຮູ້ວິທີເດ້ນີ້. ໂດຍ ກໍຈຸ່ມລົງນ້ຳກໍບໍ່ເປັນຫຍັງ. ເວລາມັນຮ້ອນແລ້ວມັນອັນນັ້ນໄວ. ຖ້າເປັນເຮົານະ ເຮົາຄິດເຫັນອັນນ່າ ຜູ້ໃດນີ້ ນ້ຳມັນເປັນລິດ ຜູ້ໃດນີ້. ໂດຍ ເຮົາຍັງ ນ້ຳມັນເປັນລິດກໍບໍ່ ບໍ່ໄໝ້ເນາະ. ບໍ່ໄໝ້ ໝົດນ້ຳມັນໄປແລ້ວ. ເພາະມັນ 10 ປາຍລິດ ຊິໄໝ້ຢູ່. ໂອ້ ເບິ່ງ ອັນນີ້ກໍໃສ່ວ່າອັນນັ້ນຢອດໜ້ອຍດຽວດອກນ້ຳມັນ. ຕິດ ລາດໃຫ້ມັນອັນນັ້ນຊື່ເນາະ ພໍໄໝ້ໃຫ້ມັນແຫ້ງໜ້ອຍໜຶ່ງ. ໂດຍ ອັນນີ້ຄວາມຄິດຂອງວາລາດອກ ຖ້າຕ້ອງໃຊ້ນ້ຳມັນວ່າ ແທ້ໆເຮົາຄິດບໍ່ອອກເລີຍວ່າຕ້ອງໃຊ້ຢາງຕິດລົດ. ຢາງຕິດລົດນີ້ມັນ ຖ້າມັນໄໝ້ແລ້ວມັນກະ ຄວາມຮ້ອນມັນຊິອົບລົງມາເນາະ. ໂດຍ ໂດຍ ມາເຮັດໃຫ້ອັນນ່າໄມ້ແຫ້ງອອກ ແຫ້ງໄໝ້ເລີຍບາດນີ້ເນາະ. ໂດຍ ແລ້ວບາດນີ້. ໂດຍ ໄປ ບາດນີ້ໄປກິນເຂົ້າກິນນ້ຳແລ້ວເຮັດໄມ້ຕໍ່. ໄປ ພ້ອມກັນກິນເຂົ້າກິນນ້ຳ. ໄປ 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 ພີ່ນ້ອງ ຊິໄປເບິ່ງ ຊິເພິ່ນກິນເຂົ້າກ່ອນບາດນີ້. ໄປ ນ້ອງ ໂອເຄ ພີ່ນ້ອງເອີຍ ພີ່ນ້ອງເອີຍ ປ້າ ທາງນ້ອງສີພະຈັນມາແຫຼະ ມາແລ້ວແຕ່ບ້ານຄັນນາ. ໂອ້ ສະບາຍດີນ້ອງສີພະຈັນ. ໂອ້ ເປື້ອນເລີຍແຕ່ລະມື້ເນາະ ບໍ່ໄດ້ສຸກສະບາຍພີ່ນ້ອງເອີຍ ແຕ່ລະມື້ຕ້ອງຕົນໂຕເປື້ອນດິນເປື້ອນຕົມເນາະ. ໂດຍ ພີ່ນ້ອງ ເອົາ ສູ້ໆເດີສີພະຈັນ. ໂດຍ ມາແຕ່ບ້ານຄັນໄຮ່ຄັນນາ ຊ່ອຍນ້າບ່າວ. ໂດຍ ໂອ້ ກິນເຂົ້າກິນນ້ຳແລ້ວ. ໄປກິນ ໄປກິນ ໄປກິນເຂົ້າພີ່ນ້ອງເອີຍ. ບາດໄປເບິ່ງຊິເພິ່ນກິນເຂົ້າພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ພາກັນລ້າງມື ຊິກິນເຂົ້າກິນນ້ຳແລ້ວບາດນີ້ ນ້ອງໆກໍໄດ້. ດຽວວາລາຊິພາທຸກຄົນຂຶ້ນໄປເບິ່ງເຮືອນເພິ່ນພີ່ນ້ອງເອີຍ. ຫຼັງຈາກທີ່ວ່າເພິ່ນເຮັດແລ້ວເຮັດຫຍັງເນາະພີ່ນ້ອງເນາະ ກໍຊິພາກັນຂຶ້ນກິນເຂົ້າ ກິນເຂົ້າແລ້ວຊິເພິ່ນກໍຊິໄປເຮັດວຽກຕໍ່ໄດ໋ນີ້ພີ່ນ້ອງເອີຍ ຊິໄປເອົາໄມ້ຕໍ່ເນາະ. ວາລາກໍຊິຕາມໄປເບິ່ງເນາະ ຄລິບຕໍ່ໄປເນາະ ຊິຕາມໄປເບິ່ງຊິເພິ່ນໄປເອົາໄມ້ເນາະ ບ່ອນທີ່ເພິ່ນຕັດອັນເຮັດອັນນ່າຄານລົດໄຖເນາະພີ່ນ້ອງ ແລ້ວກໍວ່າມັນຊິໄດ້ຫຼາຍປານໃດພີ່ນ້ອງເອີຍ. ຄລິບຕໍ່ໄປເນາະພີ່ນ້ອງ ວາລາຊິຂຶ້ນໄປເບິ່ງຊິເພິ່ນກິນເຂົ້າ. ດຽວຊິຂຶ້ນໄປເບິ່ງເລີຍພີ່ນ້ອງເອີຍ. ໂອ້ ຄັກກໍບັດນີ້ເນາະ. ມ້ຽນຮຽບຮ້ອຍເນາະບັດນີ້ເນາະ ມັນກວ້າງອອກ. ພີ່ນ້ອງເອີຍ ຫ້ອງນີ້ຊິເພິ່ນກໍພາກັນນອນກັນນີ້ ເຄື່ອງຂອງເບິດເຮືອນຊິເພິ່ນກໍມີເທົ່ານີ້ແຫຼະພີ່ນ້ອງເອີຍ ບໍ່ມີຫຍັງໃໝ່ເລີຍ. ຜ້າຫົ່ມນີ້ກະເກົ່າໆເນາະ. ໂດຍ ບໍ່ມີໂຕໃໝ່ພີ່ນ້ອງເອີຍນີ້ ບໍ່ມີທີ່ນົງທີ່ນອນ. ໂດຍ ເປັນຕາອີ່ດູສົງສານເພິ່ນຢູ່ພີ່ນ້ອງເອີຍ ມຸ້ງກະເກົ່າໆເນາະ. ໂອ້ ເບິດເຮືອນກໍມີເທົ່ານີ້ແຫຼະພີ່ນ້ອງ. ໂດຍ ອັນນັ້ນກໍເປັນເຂົ້າສານເນາະ. ໂດຍ ປົກໄວ້ເນາະ ສູ້ໆເດີ. ໂດຍ ໂດຍ ພໍນ້ອງຫາ ໂອ້ ເຫັນອົກເຫັນໃຈຢູ່ພີ່ນ້ອງເອີຍ. ນີ້ຜ້າຫົ່ມເດັກນ້ອຍ. ໂດຍ ເກົ່າໆ ແຫຼະ. ເອົ້າ ບາດນີ້ພີ່ນ້ອງເອີຍ ຕັດພາບມາທາງພໍ່ລູກຫາ ໂດຍ ເອົາ ກິນ ກິນ ກິນ. ແກງເຫັດເນາະ. ໂດຍ. ພໍລູກເພິ່ນແກງໄວ້ໃຫ້ ເອົາ ພາກັນກິນບາດນີ້. ນີ້ພີ່ນ້ອງ ເພິ່ນກໍຮ້ອງກິນເຂົ້າ. ໂອ້ ແກງເຫັດເນາະ. ທາງນ້ອງມືດກໍໃຫ້ພີ່ນ້ອງເອີຍ. ນ້ອງສຸຍຂຶ້ນມາກິນຕິລະ. ເອົ້າ ຮ້ອງພໍ່ໃຫຍ່ກິນເຂົ້ານຳແດ່. ຮະ ເຂົ້າມາ. ພໍ່ໆ ແມ່ໆ ຊິກິນເຫັດ ແກງເຫັດປວກເນາະ. ໂດຍ. ພີ່ນ້ອງເອີຍ ແຊບຢູ່ບໍ່ລະ ອັນນ້ອງລຸຍແກງ? ເຄັມ ເຄັມ. ນ້ອງສຸຍໄດ້ແກງເນາະ. ໂອ້ ເກັ່ງແລ້ວສ່ຳນີ້ແກງ ຢາກເຄັມໜ້ອຍໜຶ່ງ. ໂດຍ. ນ້ອງສຸຍວ່າກະປຸກເກືອຫຼົ່ນທັບນະ ມັນຢາກເຄັມໜ້ອຍໜຶ່ງ ແມ່ນບໍ່? ແຊບແລ້ວບາດເນາະ. ກິນ ກິນ ພີ່ນ້ອງເອີຍ ໜໍ່ໄມ້ຂາວເນາະ. ໂດຍ. ໃຜໄປຫາໜໍ່ໄມ້? ໂດຍ ໂດຍ ຫາຢູ່ຫາກິນນຳແດ່ ທາງອັນ ບ່າວລຳພັນ ພີ່ນ້ອງເອີຍ ລ້ຽງລູກລ້ຽງເຕົ້າເນາະ. ໂດຍ. ເພື່ອຊິໃຫຍ່ກໍລຳບາກເດ້ນີ້ ສ່ຳນີ້ເນາະ. ໂດຍ. ມາເດີທຸກຄົນເດີ ມາກິນເຂົ້ານຳທຸກຄົນ ແຊບໆ. ແກງເຫັດປວກເນາະ. ໂດຍ. ຕົ້ມໜໍ່ໄມ້ ແຈ່ວໝາກພິກ ກໍເບິດແຊບນັ້ນນີ້ແຫຼະ ບ້ານເຮົາເນາະ. ໂດຍ. ຫາຢູ່ຫາກິນແບບທຳມະຊາດ ນີ້ພີ່ນ້ອງເອີຍ ຄືບໍ່ຂຶ້ນມາກິນເຂົ້າແຫຼະທາງນະ? ນີ້ ແລ້ວອັນນີ້ກໍຊິຕໍ່ເລີຍ. ໂດຍ ໂດຍ. ຕໍ່ເອົາພື້ນເອົາຫຍັງພີ່ນ້ອງເອີຍ ພາລູກໆເຮັດຄືເກົ່າເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຄວາມລຳບາກຂອງພໍ່ລູກຫ້າພີ່ນ້ອງເອີຍ. ເຄື່ອງເຮືອນກໍຄືເວົ້າແຫຼະເນາະ ຜົມແພປຸກກໍບໍ່ໄດ້ຫຼາຍ ເບິດເທົ່ານີ້. ຊຸມເຈົ້ານອນນີ້ແຫຼະເນາະ. ໂດຍ. ແຕ່ລູກໄປນອນພຸ້ນເນາະ. ໂດຍ. ໂອເຄແລ້ວພີ່ນ້ອງເອີຍ ສ່ຳນີ້. ອັນແຕ່ກີ້ມີແຕ່ເຮືອນຫຼັງນີ້ ຫ້ອງດຽວນີ້ແຫຼະ ຮົ່ວພີ່ນ້ອງເອີຍ ສັງກະສີບາງຫັ້ນບາງມາທຳອິດຫັ້ນເນາະ. ໂດຍ. ຮົ່ວຈົນບໍ່ມີບ່ອນຢູ່ເນາະ. ຄັນແມ່ນວ່າ ອັນນ່າ ບໍ່ພົບພໍ້ ອັນນ່າ ທາງອັນ ບໍ່ຫຼ້າກັບບໍ່ພອນນີ້ ຈັກຊິເປັນຈັ່ງໃດຕໍ່ເນາະ. ໂດຍ. ກໍຮົ່ວຄືເກົ່າຫັ້ນແຫຼະ. ແມ່ນແລ້ວ. ຫາເງິນຊື້ເຂົ້າກິນຄືເກົ່າ. ໂດຍ. ນາກໍບໍ່ທັນແລ້ວໄປຈັກເນາະ. ບໍ່ທັນແລ້ວດອກຊ່ຳນີ້. ຈັກກໍໄດ້ຊິໄປຫາຊື້ເຂົ້າເນາະ. ຍັງໄປຫາດຳ ເຂົ້າ ຮັບຈ້າງອີກພີ່ນ້ອງເອີຍ. ນີ້ແຫຼະເປັນຕາອີດູລູກນ້ອຍໆ ນີ້ແຫຼະພີ່ນ້ອງເອີຍ. ບາງມື້ບໍ່ມີເຂົ້າກິນນີ້ແຫຼະ ລຳບາກແຫຼະເນາະ. ໂດຍ. ແຕ່ກໍຍັງໄຄຍັງດີຢູ່ ຈຸເຈົ້າກະ ອັນ ຮູ້ຈັກອັນພາລູກພາເຕົ້າເຮັດກະຊິບໍ່ອົດປານໃດດອກເນາະ. ໂດຍ. ຫາກມັນລຳບາກທີ່ວ່າບໍ່ມີເຄື່ອງມືແລ້ວ ຕ້ອງພາກັນໄປຫາຕັດໄມ້ເນາະ. ແມ່ນລະ ດຳນາພ້ອມ. ອັນນັ້ນ ດຳນາພ້ອມ ຫາຟືນອີກ. ເຫັນວ່າເພື່ອຊິໄດ້ກິນເຂົ້າກໍຕ້ອງ ໂດຍ ມືແຕກມືແຕນ ເພິ່ນເລີຍໄປພັນເນາະ ເອົາຂວານພັນເນາະ ກົກໄມ້ກົກບັກໃຫຍ່ເນາະ. ໂດຍ. ສັບໂປກໆ ແຕ່ລະມື້ຂວານນະ. ເມື່ອຍແລ້ວພີ່ນ້ອງເອີຍ ຍອມຮັບເລີຍ. ໃຄແຕ່ວ່າຕອນນີ້ມີຈັກສະຕິງທີ່ທາງແມ່ຕູ້ເພິ່ນຊື້ໃຫ້ເນາະ. ໂດຍ. ກໍນີ້ກໍພາໝົດຕັດນີ້ ແບກ ເຈົ້າມາເຮັດເສົາເຮືອນນີ້ໃດ໋. ໂດຍ. ແບກທີລະອັນ ປຸກທີລະເສົາ ພ້າເບິດເລີຍ. ໂດຍ. ແມ່ນອີ່ຫຼີພີ່ນ້ອງເອີຍ ກົກແດງເນາະ. ໂດຍ. ໃສ່ພ້າເບິດເລີຍ. ໂດຍ. ແລ້ວກໍເສດແປ້ນ ແລ້ວກໍຂໍນຳເຂົາບາດນີ້ເນາະ. ໂດຍ ໂດຍ. ກໍສູ້ຕໍ່ໄປ. ພີ່ນ້ອງເອີຍ ຄືອ້າຍເຫັນນັ້ນແຫຼະ. ສຸດຍອດ ລຳບາກພີ່ນ້ອງເອີຍ. ສູ້ເດີ ເພື່ອຊິໄດ້ເຮືອນໃຫຍ່ກະ ງົບມັນຫຼາຍພີ່ນ້ອງເອີຍເນາະ. ທາງບໍ່ຫຼ້າກໍເບິດງົບປະມານແລ້ວ ບໍ່ຮູ້ວ່າຊິຊ່ອຍເພິ່ນໄດ້ຈັ່ງໃດຕໍ່ໄປເນາະພີ່ນ້ອງ. ກໍມີແຕ່ໃຫ້ກຳລັງໃຈເພິ່ນ ແລ້ວກໍມອບທຶນເລັກໆນ້ອຍໆໃຫ້ ພໍໄດ້ຕໍ່ຍອດ ອັນນ່າ ຂາຍຂຶ້ນມາກໍພໍໄດ້ຊື້ເຂົ້າຊື້ນ້ຳຕໍ່ໄປເນາະ. ໂດຍ ໂດຍ. ນີ້ກະງົບບໍ່ຫຼ້າກະຊິ ຈະມີແຕ່ງົບອັນນ່າຂອງທາງພີ່ຈັນເນາະ ຈາກຮົງກົງພີ່ນ້ອງເອີຍ ເພິ່ນຝາກມາໄວ້ໃຫ້ຊື້ເຂົ້າ ເປັນງົບສຸດທ້າຍແລ້ວພີ່ນ້ອງເອີຍເນາະ. ແລ້ວກະຈັກຊິເປັນຈັ່ງໃດຕໍ່ໄປພີ່ນ້ອງ ກໍມີແຕ່ວ່າທຶນກະໝໍລາກໍມອບໃຫ້ແລ້ວເມື່ອວານນີ້ເນາະ. ໂດຍ ໂດຍ. ເພິ່ນກໍໄປຫາຊື້ຕົ້ນໄມ້ໄວ້ແລ້ວພີ່ນ້ອງເອີຍ ກໍໄດ້ເຕົາມາເພີ່ມອີກເຕົາໜຶ່ງເນາະ. ໂດຍ. ໄດ້ໄມ້ມາເພີ່ມອີກເຕົາໜຶ່ງ ກັບເສດໄມ້ທີ່ ອັນນ່າ ເກັບໃນໄຮ່ໃນນາເນາະ. ໂດຍ. ໂດຍ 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 ໂອ້ຍ ໝໍລາກໍອີດູແຕ່ຕົ້ນແຕ່ເດັກນ້ອຍນີ້ແຫຼະເນາະ ທັງນ້ອງລຸຍ ນ້ອງສຸຍ ນ້ອງອັນນີ້ເນາະພີ່ນ້ອງ ນ້ອງເພັດສະໝອນນະ. ແຕ່ກີ້ກໍລຳບາກລຳບົນ ບໍ່ມີບ່ອນຢູ່ບ່ອນນອນ ມານອນກອດກັນຢູ່ນີ້ເພິ່ນວ່າເນາະ. ໂດຍ. ມາກອດກັນຢູ່ນີ້ເລີຍຕິ ປີກາຍນີ້ ຢູ່ນີ້. ເອົາ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ແຕ່ກີ້ນີ້ກະບໍ່ມີ ນີ້ບໍ່ໄດ້ເກາະ. ກໍມີແຕ່ສ່ຳນີ້. ແຮງຄົນ ວັນນີ້ມີແຕ່ຝ່າຍດຽວເນາະ. ໂດຍ. ແລ້ວສັງກະສີຕົວນີ້ມັນຮົ່ວ ມັນທະລຸເນາະ. ໂດຍ ໂດຍ. ສັງກະສີເກົ່າສະພາບ ທາງນີ້ກໍບໍ່ມີແຫຼະ ຍັງບໍ່ທັນເກາະ. ແລ້ວ ມີແຕ່ ສັງກະສີຕົວນັ້ນເຂົາ ເສດສັງກະສີເກົ່າເຂົາຊ້ຳເນາະ. ໂດຍ ໂດຍ. ເພິ່ນໃຫ້ມາ ບັດນີ້ໄດ້ແຕ່ໂຕໃໝ່ພີ່ນ້ອງເອີຍ. ຫຼັງຈາກທີ່ທາງວາລາເຂົ້າມາ ກໍມີທາງອັນເອື້ອຍ ອັນນ່າ ມັດທຸພີ່ນ້ອງເອີຍ ຊ່ວຍອັນຊື້ຝາແຖບ ຊ່ວຍຊື້ສັງກະສີ ຊື້ໄມ້ມາຕໍ່ເຕີມອັນນີ້. ໂອ້ຍ ກໍຕ້ອງຂອບບຸນຂອບຄຸນເພິ່ນພີ່ນ້ອງເອີຍ. ບໍ່ໄດ້ນອນ ມີແຕ່ອັນນັ້ນ. ຮະ? ອັນນັ້ນນ້ຳມັນຂັງໄວ້. ແພບັດອີກ ແຕ່ກີ້ຈະເອົາແພບັດຮອງພື້ນເນາະ. ແພບັດຕົວນັ້ນ. ເຂົ້າເລີຍບໍ່? ຂອງນ້າບ່າວເຂົາໃຫ້. ໂອ້ ກິນເລີຍ ກິນເລີຍ ເອົາໃຫ້ນ້ອງໆເພິ່ນກິນ. ເອົາ ຕະກີ້ກໍຍາກ. ກິນ ກິນ. ແກງໜໍ່ໄມ້ກໍ ແກງເຫັດກັບເຄັມເກືອເນາະ ສຸຍເຫັດ. ບໍ່ເຄັມປານໃດດອກ ແຊບຢູ່. ເບິ່ງ ຊິລອງຊີມເບິ່ງຄຳໜຶ່ງ. ຊີມແກງເຫັດນ້ອງສຸຍແຫຼະ ເຫັດປວກນະພີ່ນ້ອງເອີຍ. ແມ່ນ. ເອົາ ພີ່ນ້ອງເອີຍ ລອງຊີມເບິ່ງ ສີມືເພິ່ນພີ່ນ້ອງເອີຍ. ເຄັມ. ໂອ້ໂຫ ກິນບໍ່ໄດ້ເລີຍເນາະ. ອັນນ່າ ອັນວ່າຢູ່ ອັນກະປຸກເກືອຫຼົ່ນທັບນີ້ນະ. ໂອ້ ຫຼົ່ນໃສ່ໝໍ້ແກງ. ເອົາ ພີ່ນ້ອງເອີຍ ບັດນີ້ ບໍ່ໄດ້ເລີຍ. ໂທ ເປັນໂລກໄຕ ຢ່າໄປກິນແບບຊີ້ເດີ. ແມ່ນ. ໂລກໄຕຖາມຫາ ປໍ ແມ່ນ ຈົນຂົມປາກພີ່ນ້ອງເອີຍ. ແກງເຫັດເພິ່ນກໍພໍແລ້ວ. ສຸດຍອດ. ເຮັດໃຫ້ພໍ່ແມ່ກິນເປັນຕາອັນນ່າ ເສຍອາຍຸສັ້ນແຕ່ພີ່ນ້ອງເອີຍ ແບບນີ້ຫາ ຖ້າກິນປວດຫົວ. ນ້ອງອັນເປັນສະໝອນຫົວເລີຍ ອາຍຸສັ້ນເລີຍ ກິນຫຼາຍໂລກໄຕຖາມຫາເລີຍພີ່ນ້ອງເອີຍ. ແມ່ນ. ອັນນ່າ ແກງໄປແກງມາ ອັນນ່າ ກະປຸກເກືອຫຼົ່ນໃສ່ໝໍ້ເພິ່ນວ່າ. ໂອເຄ ພີ່ນ້ອງເອີຍ ບາດນີ້ ວາລາກະຊິ ອັນນ່າ ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ວາລາກະຊິໄປເບິ່ງເພິ່ນໄປເອົາພື້ນຕໍ່ເນາະ ພີ່ນ້ອງເນາະ. ໂອເຄ ຝາກໄປຕິດຕາມຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ.